Labih ri Rusi, ada mang de le pardon. S'excuser devant Zelensky ແລ້ວ. ນີ້ ດັ່ງນັ້ນພີ່ນ້ອງ ຈີນກໍບໍ່ໄດ້ພີ່ນ້ອງ. ຣັດເຊຍຕາຍໄປ ຈີນກໍຈະຍອມ. ຖ້າຈີນບໍ່ຍອມ ຈີນກໍຫາຍະນະ ຊິແຕກເປັນຫຼາຍປະເທດ. ລໍຄອຍໂລດ ລັດສິບສອງພັນນາຊິເປັນປະເທດ ແລ້ວລັດຮຸຍເກີກໍຊິເປັນປະເທດ ລັດຊິນຈຽງຮຸຍເກີກໍຊິເປັນປະເທດ. ນະ ຟັງເດີພີ່ນ້ອງເດີ ຟັງເດີ. ຍັງມີອີກລັດໜຶ່ງອີກ ລັດທີ່ໃກ້ອິນເດຍກໍຊິເປັນປະເທດ. ລູກາເຊັນໂກ ຂອບໃຈຫຼາຍໆທ່ານ. ນີ້ ບັກລູກາເຊັນໂກນັ້ນແຫຼະ. ນີ້ ດັ່ງນັ້ນປະເທດເບລາຣຸສນີ້ ປະຊາຊົນເຂົາອຽງມາໂລກເສລີຢູ່ແລ້ວ, ຝ່າຍຄ້ານໄປຢູ່ໂລກເສລີຢູ່ແລ້ວ, ຝ່າຍຄ້ານມາພົບເຊເລັນສກີແລ້ວ. ດັ່ງນັ້ນຝ່າຍຄ້ານກັບຝ່າຍລັດຖະບານນີ້ ເຂົາອາດຈະເຈລະຈາກັນ ເພື່ອເອົາຫຼີກສົງຄາມ, ເພື່ອຫຼີກສົງຄາມ. ລູກາເຊັນໂກລົງຈາກອຳນາດ, ຝ່າຍຄ້ານຂຶ້ນມາສູ່ອຳນາດ ກໍແບບຮັງກາຣີ. ຮັງກາຣີກໍບັກອອກບານ ເລຍດາກບັກໂປຕີນມາຫຼາຍປີ, ຄັດຄ້ານມາຫຼາຍປີ. ໃນທີ່ສຸດ ຜູ້ໃໝ່ຂຶ້ນມາກໍປ່ຽນແປງການເມືອງ. ປະເທດຮັງກາຣີກໍລອດໄປ, ປ່ຽນໄປ, ແກ້ໄຂໄປ. ນີ້ ມັນເປັນແບບນີ້. ດັ່ງນັ້ນໃນໂລກນີ້ກຳລັງປ່ຽນໄປ. ເຫຼືອແຕ່ໂຣແບັກ ປິໂກບໍ? ບັກປິໂກກໍງຽບແລ້ວດຽວນີ້ນະ. ມັນມີແຕ່ຜູ້ດຽວ. ເພາະເບິດຢູໂຣບເຂົາບໍ່ເອົານຳ. ເຂົາບໍ່ເອົານຳຜະເດັດການປູຕິນດອກ. ຢູເຄຣນເຂົາອົດທົນ, ເຂົາຜ່ານມາ 4-5 ປີແລ້ວ. ສົງຄາມນີ້ ເຂົາຜ່ານມາ 4-5 ປີແລ້ວ. ເຂົາມີປະສົບການ. ເຂົາເຊັນສັນຍາກັບຫຼາຍປະເທດ. ເຂົາເຊັນສັນຍາກັບຕາເວັນອອກກາງ. ເຂົາເຊັນສັນຍາກັບອິດສະຣາແອນ. ເຂົາເຊັນສັນຍາກັບຍີ່ປຸ່ນ. ເຂົາເຊັນສັນຍາກັບໄຕ້ຫວັນ. ເຂົາເຊັນສັນຍາກັບເກົາຫຼີໃຕ້. ເຂົາເຊັນສັນຍາກັບຟີລິບປິນ. ເຂົາເຊັນສັນຍາກັບກາຕາ. ເຂົາເຊັນສັນຍາກັບບາເຣນ. ເຂົາເຊັນສັນຍາກັບຊາອຸດີອາຣາເບຍ. ຫຼາຍປະເທດໃນໂລກນີ້ ເຂົາເຊັນສັນຍາກັນກັບທຸກີ. ເຂົາເຊັນສັນຍາກັບອາເມລິກາ. ພໍ່ໃຫຍ່ທຣຳນີ້ລາວກໍຮູ້ວ່າ ຕອນນີ້ເຊເລັນສກີດັງ ກໍຕ້ອງເຂົ້າຂ້າງເຊເລັນສກີ. ເປັນເລື່ອງທຳມະດາ, ເປັນເລື່ອງປົກກະຕິ. ພໍ່ໃຫຍ່ທຣຳເຂົ້າຂ້າງເຊເລັນສກີ, ໜູນເຊເລັນສກີທາງລັບ, ບອກໃຫ້ປະເທດຢູໂຣບຊື້ອາວຸດມອບໃຫ້ເຊເລັນສກີ, ຊື້ F-16, ຊື້ປາຕຣິອອດ, ຊື້ເຈແດມ, ຊື້ຈາວາລິນ, ຊື້ຫຼາຍຢ່າງໃຫ້ມາ ເພື່ອປົກປ້ອງປະເທດຢູເຄຣນ. ແລ້ວອາສາສະໝັກໂລກນີ້ໄປສະໜັບສະໜູນຢູເຄຣນດຽວນີ້ນະ. ຣັດເຊຍຢາກເຮັດແນວໃດກໍເຮັດໂລດ, ເຮັດໂລດ. ໃນຕອນນີ້ຢູໂຣບເຂົາຕຽມແລ້ວ, ຝຣັ່ງເສດກໍຕຽມ. ຝຣັ່ງເສດຕຽມຫຍັງ? ຕຽມນິວເຄລຍຕັກຕິກ, ລູກນິວເຄລຍນ້ອຍໆຫັ້ນນະ, ສາມລູກ, ມອສກູກາຍເປັນທະເລ. ເອົາສາມລູກ, ບໍ່ຕ້ອງເອົາໃຫຍ່, ລູກໃຫຍ່ຍິງໄປເຂົາຍິງຕອບໄດ້. ເອົາລູກນ້ອຍ. ຣັດເຊຍລູກຮາວລຳຕານລຳພ້າວ, ລູກບັກໃຫຍ່ຂອງຣັດເຊຍນີ້ນະ, ຍິງໄປເຂົາເຫັນ, ແກ່ໄປເຂົາກໍເຫັນ, ຫ່າງຂຶ້ນມາກ່ອນຊິຍິງເຂົາກໍເຫັນແລ້ວ. ນີ້ ດັ່ງນັ້ນຂອງຝຣັ່ງເສດນີ້ ໃສ່ຍົນໄປ, ໃສ່ F-35 ໄປ, ໃສ່ມິຣາຈໄປ, ໃສ່ເອີໂຣໄຟເຕີໄປ, ໃສ່ຍົນຫຍັງກໍໄດ້, ໃສ່ F-16 ກໍໄດ້, ບິນແປັດຂຶ້ນໄປແລ້ວຍິງໂລດ, ຕົກເຂົ້າໄປຣັດເຊຍພາຍໃນບໍ່ພໍເທົ່າໃດນາທີ. ດັ່ງນັ້ນ ໄວກວ່າທຸກຢ່າງ ເພາະເຂົາຕຽມໄວ້ແລ້ວ. ນີ້ ຝຣັ່ງເສດກໍຕຽມໄວ້ແລ້ວ, ອາເມລິກາກໍຕຽມໄວ້ແລ້ວຢູ່ເຢຍລະມັນນັ້ນ. ນິວເຄລຍບໍ່ໄດ້ລູກໃຫຍ່ດອກ ລູກນ້ອຍ ແຕ່ເໜືອຄວາມທີ່ວ່າປູຕິນຈະໃຊ້ນິວເຄລຍນັ້ນ ອາດຈະໃຊ້ໄດ້ໃສ່ປະເທດໃດປະເທດໜຶ່ງ ອາດຈະເກີດສູນຫາຍໃນປະເທດໃດປະເທດໜຶ່ງ. ຖ້າໃຊ້ໃສ່ຢູເຄຣນ ຢູເຄຣນຈະສູນຫາຍ ແຕ່ວ່າໂລກນີ້ຈະບໍ່ອະໄພປູຕິນເດ້. ເຂົາຈະຕອບໂຕ້ປູຕິນຢ່າງສະສົມ. ຣັດເຊຍຈະຫາຍະນະ ພີ່ນ້ອງ. ເກົາຫຼີເໜືອ ຣັດເຊຍຫາຍະນະ. ຖາມວ່າຈີນຈະກ້າບໍ່? ກ້າຮ່ວມມືສົງຄາມໂລກຄັ້ງທີສາມ ເພື່ອເຮັດໂສ້ກັບໂລກບໍ່? ປະເທດຈີນຈະຕາຍຫຼາຍທີ່ສຸດ, ຕາຍເປັນຜັກເປັນເບືອ, ຕາຍຄືໝູ່ມົດນີ້, ຕາຍກອງກັນຄຶບຄືນນີ້ນະ. ຊິເອົາບໍ່ແນວນັ້ນ? ຈີນຊິເອົາບໍ່? ຈີນຊິມາລົບກັບອາເມລິກາ. ອາເມລິກາລັດໄວ້ແລ້ວຊ່ອງແຄບຢູ່ໄຕ້ຫວັນ, ອາເມລິກາລັດໄວ້ແລ້ວຊ່ອງແຄບມາລາກາ. ບ່ອນໃດກໍອາເມລິກາລັດໄວ້ເບິດ. ຈີນອອກມາຄືຕາຍພີ່ນ້ອງ, ເຮືອຈົມລົງນ້ຳ, ເຄື່ອງບິນຈົມລົງທະເລ, ຕົກລົງທະເລ, ໄປບໍ່ລອດດອກ. ປະເທດຈີນຂໍຜ່ານກັບແມ່ທັບເຮືອທີເຈັດ ທີຫ້າ ທີຫົກ ສາມແມ່ທັບນີ້ໄປໂລດ. ສ່ວນອີຣານນັ້ນເຂົາປ່ອຍໃຫ້ຕາຍເອງ. ອີຣານນັ້ນເຂົາໃຫ້ຄົນອີຣານ, ດຽວນີ້ເຫັນແລ້ວບໍ່? ລູກນ້ອງເຈົ້າປາລາວີກັບຊາວເຄີດ ເຂົາງຽບ. ການງຽບນັ້ນໝາຍຄວາມວ່າການເກັບໂຕ, ການງຽບນັ້ນແມ່ນການກະກຽມ. ຂ້າພະເຈົ້າຊິບອກຄວາມຈິງຊະ. ດັ່ງນັ້ນ ທຳ ພໍ່ໃຫຍ່ທຳນີ້ເຈລະຈານັ້ນ ເປັນພຽງການຖ່ວງເວລາ, ເປັນພຽງການກະກຽມ. ບອກຂ່າວໄປເຖິງບັກອັນໂຕນ, ບອກໄປໂລດ, ບອກຂ່າວໄປເຖິງບັກທອງລຸນ. ສູຕຽມໄວ້ດີໆ, ເວລາຣັດເຊຍຈົບລົງໄປ ສະພາບຂອງສູຊິເປັນແບບໃດ? ນັ້ນລະ ລະບອບຄອມມິວນິດເຮັດຄົນຕາຍ. ເຂົ້າຂະເໝນ, ຂະເໝນຕ້ອງຕາຍ 3-4 ລ້ານ, ເຂົ້າລາວຕາຍເປັນລ້ານ, ເຄິ່ງລ້ານຄົນລາວຕາຍຍ້ອນຄອມມິວນິດ. ຕາຍກໍບໍ່ແມ່ນຕາຍຕອນສົງຄາມໃດ໋, ຕອນສົງຄາມມັນຕາຍບໍ່ຫຼາຍ, ຕາຍຫຼັງຊິວ່າສັນຕິພາບ. ເຊັນສັນຍາສັນຕິພາບກັບບັກທອງລຸນ, ເຊັນສັນຍາສັນຕິພາບກັບບັກໄກສອນ, ບັກສຸພັນນະວົງ, ບັກໜູຮັກ, ບັກຄຳໄຕ, ບັກຜີປອບທັງຫຼາຍນີ້ແຫຼະ. ເຊັນສັນຍາແລ້ວຄົນລາວຕ້ອງຕາຍຫຼາຍແສນຄົນພີ່ນ້ອງ, ເປັນລ້ານຄົນໜີຈາກປະເທດ, ຕ້ອງກາຍເປັນອົບພະຍົບປະເທດນ້ອຍໆ. ພີ່ນ້ອງຕັ້ງຄຳຖາມເບິ່ງ, ປະເທດລາວນີ້ເປັນຫຍັງຈັ່ງມີອົບພະຍົບ? ສັນຕິພາບໄດ໋ນີ້ນະ. ຂ້າພະເຈົ້ານີ້ກໍເປັນສ່ວນໜຶ່ງຂອງການວິກຕິມ. ເວລາສັນຕິພາບມາແລ້ວ, ຜູ້ໜີກໍຕາຍ, ຜູ້ບໍ່ໜີກໍຕາຍ, ຜູ້ຢູ່ອຶດເຂົ້າຢາກປາ, ຜູ້ໜີຕາຍຍ້ອນວ່າມັນຍິງໃນຂ້າມນ້ຳຂອງ, ມັນບໍ່ໃຫ້ເຂົາຂ້າມ, ມັນຍິງຕາຍ. ດຽວນີ້ມັນນຳມາບອກວ່າ ແນວລາວມ້າງຊາດ, ແນວລາວມ້າງຊາດ, ນຳມາໂຄສະນາຊວນເຊື່ອວ່າລະບອບມັນດີ. ຢາກເຕະປາກມັນນະພີ່ນ້ອງ, ຢາກເຕະປາກພວກແນວລາວມ້າງຊາດດຽວນີ້ນະ. ສອງບັກຢູ່ໃນການາດານີ້, ສອງບັກນີ້ນະ, ຂ້າພະເຈົ້າຢາກເຕະປາກມັນ. ມຶງຟັງເອົາໄວ້, ບັກໜ້າແຫຼມກັບບັກໜ້າຈືດ, ມຶງຟັງເອົາໄວ້, ກູຊິເຕະປາກມຶງ. ມຶງເກັ່ງໂລດ. ນີ້ ແລ້ວບັກໜ້າຈືດຢູ່ອາເມລິກາອີກ, ບັກແມວຫົວຂອດຫັ້ນນະ. ພີ່ນ້ອງຄົນລາວທັງໂລກ, ພວກເຈົ້າເບິ່ງເອົາຄວາມຈິງນະ, ພວກເຈົ້າເບິ່ງເອົາ. ເຂົາເປັນຕົວແທນພວກຜີຍັກຜີມານ. ເຂົາແຕ່ງຕັ້ງກັນເອງ, ສະຖາປະນາຕົວເອງວ່າເປັນແນວລາວມ້າງຊາດ. ຊິມາສືບສວນ, ຊິມາຍຸຍົງປຸກປັ່ນ, ຊິມາແຊກແຊງພວກເຮົາຢູ່ໃນຕ່າງປະເທດ. ພວກເຮົາມີກົດໝາຍຄຸ້ມຄອງ. ຂ້າພະເຈົ້າໃຫ້ມັນເອົາຫຼັກຖານເບິດກ່ອນສາກ່ອນ. ສະບາຍດີ JX. ເອົາຫຼັກຖານມັດມັນເບິດ. ມັນປະກາດໂຕມັນເອງແລ້ວ. ເຂົາຮ້ອງວ່າໝາກິນປູນຮ້ອນທ້ອງແລ້ວດຽວນີ້ນະ. ມັນເປັນນັກສືບສອດແນມ, ມັນເປັນຄົນຍຸຍົງປຸກປັ່ນ, ມັນເປັນໂຄສະນາຊວນເຊື່ອ, ມັນເປັນຕົວແທນ Ils sont représentants du régime dictature communiste du Laos. Un représentant, un faux prétexte ພີ່ນ້ອງ. ມັນເປັນເລື່ອງຄວາມປ່າເຖື່ອນ, ມັນເປັນຜິດກົດໝາຍ, ມັນເອົາອົງກອນນັ້ນແອບອ້າງ ເປັນອົງກອນປ້ອງກັນນັ້ນ ອົງການປ້ອງກັນນີ້ ແຕ່ໃນທີ່ສຸດມັນເປັນເຄື່ອງມືຂອງຄອມມິວນິດ. ບັກໜ້າຈືດກັບບັກໜ້າແຫຼມ ມຶງຟັງໄວ້. ມັນວ່າມັນມີບາລະມີ ມັນກວມວັດກວມວາ ກວມໄປເບິດ. ຂ້າພະເຈົ້າຕຽມແລ້ວພີ່ນ້ອງ ຕຽມຟ້ອງພີ່ນ້ອງ ຕຽມຟ້ອງ ຕຽມລາຍງານ ໃຫ້ມັນເອົາໂລດ. ມັນເກັ່ງໃຫ້ມັນເອົາໂລດ. ມັນຊິເອົາຫຍັງມາສູ້? ມັນຊິເອົາຫຍັງມາແກ້? ມັນຊິເອົາຫຍັງມາຕົວະລັດຖະບານເຂົາ? ລັດຖະບານປະເທດນີ້ເປັນລັດຖະບານທີ່ມີຄວາມທ່ຽງທຳ. ຊິເປັນພັກໃດກະຢ່າ, ຊິເປັນພັກຊ້າຍພັກຂວາກະຢ່າ, ເຂົາຈະບໍ່ໃຫ້ປະເທດໃດມາແຊກແຊງເຂົາ, ຈະບໍ່ໃຫ້ຄົນໃດທີ່ເປັນອົບພະຍົບເຂົ້າມານີ້. ເຂົາຮ້ອງວ່າ double agent, agent double. ເຂົ້າໃຈບໍ່? ພີ່ນ້ອງເຂົ້າໃຈບໍ່ ເປັນ agent double? ຄົນຢູ່ຝຣັ່ງເສດອາດຈະເຂົ້າໃຈວ່າ agent double ໝາຍຄວາມວ່າທຳໜ້າທີ່ເປັນນັກສືບສອດແນມ, ເຮັດວຽກໃຫ້ພວກລັດທິຜະເດັດການຄອມມິວນິດ, ມີຫຼັກຖານເພີເວີ, ມີວິດີໂອເພີເວີເປັນຫຼັກຖານ, ປະກາດໂຕເປັນຕົວແທນຄັກແນ່, ໄປຮັບຫຼຽນມາຄັກແນ່, ໄປຮັບໃບຍ້ອງຍໍສໍປັ້ນມາຄັກແນ່ວ່າມີຜົນງານ. ນີ້ ດັ່ງນັ້ນພີ່ນ້ອງ, ເລື່ອງນີ້ບໍ່ແມ່ນເລື່ອງຫຼິ້ນເດີພີ່ນ້ອງເດີ, ບໍ່ແມ່ນເລື່ອງຫຼິ້ນ. ແຕ່ພວກມັນເຂົາຮ້ອງວ່າບໍ່ຈັກຕາຍ, ພວກມັນບໍ່ຈັກຕາຍ, ພວກມັນຫຼົງພີ່ນ້ອງ. ພວກມັນຫຼົງຫຍັງ? ຫຼົງເຂົາຍົກຍ້ອງ. ເຂົາຍໍໜ້ອຍໜຶ່ງຂີ້ແຕກຈວດພີ່ນ້ອງ. ເຂົາຍ້ອງ, ຍ້ອງວ່າມັນເປັນເສດຖີ, ຍ້ອງວ່າມັນເປັນຄົນດີ, ເຂົາເອົາໃບຍ້ອງຍໍມັນ, ມັນຫຼົງໂຕເອງ. ມັນວ່າມັນບໍ່ໄດ້ແມ່ນອົບພະຍົບ, ມັນເປັນນັກສືບສອດແນມມາ, ມັນມານຳເມຍມັນ ບັກນັ້ນ ບັກໜ້າຈືດນັ້ນ. ມຶງຟັງໄວ້ບັກໜ້າຈືດ, ມຶງວ່າມຶງມານຳເມຍ, ມຶງບໍ່ໄດ້ແມ່ນອົບພະຍົບ. ແຕ່ວ່າຖາມຜູ້ຄົນຜູ້ປະກັນມຶງດູ, ຕອນມຶງຢາກມາ ມຶງຊິຕາຍ, ມຶງຂໍຮ້ອງໃຫ້ເຂົາປະກັນເອົາມຶງມານະ. ມຶງຈຳໄວ້, ເຂົາປະກັນມຶງມານະ, ມຶງວ່າມຶງບໍ່ໄດ້, ມຶງໜີຕາຍຄືກັນ, ມຶງເວົ້ານະ. ຖາມຜູ້ປະກັນມຶງຫັ້ນນະ, ເຂົາວ່າມຶງໜີຕາຍ, ມຶງບໍ່ມີໃຜຊ່ວຍເຫຼືອ, ເຂົາກໍເລີຍປະກັນມາ. ແຕ່ມຶງເນລະຄຸນ, ມຶງທໍລະລາດ, ມຶງຂາຍຊາດ, ຈຳໄວ້ບັກໜ້າຈືດ. ນີ້ ບໍ່ຈັກຫາບັກຫ່າໃດເປັນບັກໜ້າຈືດນີ້ນະ, ຂ້າພະເຈົ້າກໍຊອກຫາມັນຢູ່. ບັກໜ້າແຫຼມ ຂ້າພະເຈົ້າກໍບໍ່ຮູ້ມັນ, ບໍ່ຮູ້ໂຄດ ຮູ້ໂຄດພໍ່ໂຄດແມ່ມັນ ບໍ່ຮູ້ຈັກ. ຂ້າພະເຈົ້າດ່າມັນໄປຊື່ໆ ບໍ່ຮູ້ຈັກມັນເປັນໃຜ. ເນີ ຟັງເອົາເດີພີ່ນ້ອງເດີ, ຟັງບັກໜ້າຈືດໄປຊອກໃຫ້ຂ້າພະເຈົ້ານີ້ ມັນແມ່ນໃຜ ທີ່ມັນເປັນແນວລາວສ້າງຊາດຫັ້ນນະ. ໄປຊອກໃຫ້ແດ່ ມັນເປັນຄົນຈັ່ງໃດ, ມັນເປັນຄົນໜ້າໃດ. ມື້ເຊົ້າເປັນສີແດງ ມື້ແລງເປັນສີຊິວ. ໄປເບິ່ງເດີ, ດຽວນີ້ຣັດເຊຍກຳລັງແຫຼະ, ກຳລັງລົ້ມສະຫຼາຍໄປແລ້ວ. ເວນກຳຕາມສະໜອງແລ້ວ. ບັກລາວແດງນະ ມັນໄປເອົາໂມເດນຣັດເຊຍມາ, ດຽວນີ້ກຳລັງຝຶກທະຫານ, ຊິເອົາທະຫານລາວໄປຕາຍອີກ. ມັນໜີໄປຂໍທານບໍ? ຊິເອົາທະຫານລາວໄປຕາຍອີກໃດ໋. ຜູ້ໃດຢາກໄປກໍໄປເດີ, ໄປຕາຍໂລດ. ເອົາໄປ, ເອົາໄປ, ພວກຢາກຕາຍເອົາໄປໂລດ, ເອົາພວກຢາກຕາຍໄປ. ເອົາໄປເລີຍ, ບໍ່ຕ້ອງເອົາໄວ້, ຜູ້ໃດຢາກໄປລະເອົາໄປໂລດເດີ. ນີ້ ດັ່ງນັ້ນພວກເຮົາຄົນລາວ ບັກໜ້າຈືດລິງຫັ້ນແຫຼະ, ລາວລິງຫັ້ນແຫຼະ. ດັ່ງນັ້ນພວກຄົນລາວທີ່ມີຄວາມຈົງຮັກພັກດີຕໍ່ໂຕເອງ, ຕໍ່ພໍ່ແມ່ພີ່ນ້ອງ, ຕໍ່ປະຊາຊົນດ້ວຍກັນນີ້, ປະຊາຊົນຜູ້ມີຄວາມຈົງຮັກພັກດີຕໍ່ປະຊາທິປະໄຕນີ້ນະ, ແຜ່ນດິນໄຫວບໍ່ລຸງ? ຢູ່ຍີ່ປຸ່ນບໍ? 10.29 ຍີ່ປຸ່ນ 5.6. ໄດ້ຍິນຕັ້ງແຕ່ແຜ່ນດິນໄຫວຢູ່ເວເນຊູເອລາ, ແຕ່ຍີ່ປຸ່ນນີ້ມື້ເຊົ້ານີ້ບໍ? ອາດຊິແມ່ນເດີ. ແ ແຕ່ຍີ່ປຸ່ນນີ້ເຂົາມີຢູ່ເລື້ອຍດອກ ເຂົາປະສົບການ.